ສະບາຍດີທ່ານຜູ້ຊົມເໝິດທຸກຄົນ. ນີ້ຄືບັນຍາກາດຢູ່ທີ່ໜອງຂຽວ. ຕອນນີ້ອຸ່ນໃຈກະຢືນຢູ່ທີ່ກາງຂົວຂ້າມນ້ຳອູ ພີ່ນ້ອງ. ບັນຍາກາດມື້ນີ້ ທ້ອງຟ້າປອດໂປ່ງສົດໃສ ພີ່ນ້ອງເອີຍ. ສຳລັບວິດີໂອນີ້ ອຸ່ນໃຈຈະພາໄປຈຸດຊົມວິວອີກຈຸດໜຶ່ງຢູ່ທີ່ໜອງຂຽວ ເມືອງງອຍ ແຂວງຫຼວງພະບາງແຫ່ງນີ້ ພີ່ນ້ອງ. ຄວາມຈິງແລ້ວຈຸດຊົມວິວນີ້ມີຫຼາຍບ່ອນຢູ່ເຂດນີ້ ຄືຢູ່ທາງໜ້ານີ້ກະມີສອງຈຸດເນາະ, ແຕ່ວ່າອຸ່ນໃຈຈະພາໄປກະຄືລຽບແມ່ນ້ຳອູນີ້ຂຶ້ນໄປ ແລ້ວກະສາມາດຂີ່ລົດຂຶ້ນໄປຮອດຈອມພູ ຈຸດທີ່ວ່າມີເຕັນ ສາມາດໄປນອນແຄມປິງຢູ່ເຕັນໄດ້ ພີ່ນ້ອງ. ເບິ່ງທະເລໝອກຕອນເຊົ້າ ລອງໄປເບິ່ງວ່າຈະມີບັນຍາກາດສວຍງາມສ່ຳໃດເນາະ ພີ່ນ້ອງ. ທາງເຂົ້າກະຄືຫຼັງຈາກຂ້າມຂົວຈາກຟາກເບື້ອງໜອງຂຽວມາຫາບ້ານສົບຫຸນ ແລ້ວກະລ້ຽວເຂົ້າຊ້າຍມືຢູ່ສົ້ນຂົວ ຂີ່ມາໜ້ອຍໜຶ່ງກະມາຮອດເຂດນີ້ ພີ່ນ້ອງ. ແຄມແມ່ນ້ຳອູ ກຳລັງສ້າງບ້ານພັກໂຮງແຮມລຽບແຄມນ້ຳອູເຂດນີ້ ບັນຍາກາດດີເລີຍລະ. ຫຼັງຈາກເພິ່ນສ້າງສຳເລັດແລ້ວ ໜ້າຈະເປັນບ້ານພັກທີ່ວ່າມີວິວແມ່ນ້ຳອູ ແລ້ວກະພູຜາທາງຊ້າຍມື ພີ່ນ້ອງ, ກົງກັນຂ້າມກັບຟາກນີ້. ງາມຫຼາຍ ບັນຍາກາດດີຫຼາຍ, ແຕ່ວ່າທາງເຂົ້າຍັງເປັນທາງດິນແດງຢູ່. ເນື່ອງຈາກວ່າເປັນທາງດິນແດງ ຖ້າຝົນຕົກມາກະຈະເປັນແບບນີ້ ທາງກະຈະປຽກ ມີຂີ້ຕົມ. ຖ້າຝົນບໍ່ຕົກກະຈະມີຂີ້ຝຸ່ນເນາະ, ແຕ່ວ່າລົດແລ່ນກະບໍ່ຫຼາຍປານໃດດອກ ພີ່ນ້ອງ. ຫຼັງຈາກຂີ່ລົດອອກຈາກປາກທາງມາຮອດເຂດນີ້ກະບໍ່ໄກ ພີ່ນ້ອງ, ໜ້າຈະບໍ່ເກີນ 10 ນາທີ. ແຕ່ວ່າທາງບໍ່ດີປານໃດເນາະ, ທາງມີຂຸມຫຼາຍ ທາງດິນແດງ ແລ້ວກະມື່ນໜ້ອຍໜຶ່ງ ບາງຈຸດບາງບ່ອນ ກະເລີຍວ່າເຮັດໃຫ້ຊ້າລົງ. ແລ້ວກະມີບ້ານ ໜ້າຈະມີບ້ານຢູ່ທາງໜ້າ ທາງຊ້າຍມືກະແມ່ນ້ຳອູເນາະ, ລຽບແມ່ນ້ຳອູ. ສ່ວນວ່າທາງເສັ້ນນີ້ໜ້າຈະເຊື່ອມໄປຮອດເມືອງງອຍເກົ່າ, ແຕ່ວ່າລົດໃຫຍ່ໄປອາດຈະລຳບາກເນາະ, ອາດຈະຍາກແດ່. ມີບາງບ່ອນບາງຈຸດນີ້ອາດຈະບໍ່ດີປານໃດທາງ. ອຸ່ນໃຈກະບໍ່ເຄີຍໄປຈັກເທື່ອເນາະ, ໄປຕາມທາງນີ້ໄປຮອດເມືອງງອຍເກົ່າ. ສ່ວນໃຫຍ່ກະຈະຂີ່ເຮືອໄປ ພີ່ນ້ອງ. ກະມີຫຼາຍບ້ານເນາະ ຕາມທີ່ເຮົາຂີ່ເຮືອ ເຮົາສັງເກດເບິ່ງທາງເສັ້ນນີ້ລຽບແຄມແມ່ນ້ຳອູຂຶ້ນໄປ ກະມີຫຼາຍບ້ານເນາະ ລຽບຕາມແຄມນ້ຳຂຶ້ນໄປ ກະໜ້າສົນໃຈ. ຖ້າຂີ່ລົດຈັກເປັນອອຟໂຣດເນາະ, ລົດຈັກທີ່ວ່າວິບາກໄປທາງນີ້ໜ້າຈະໄດ້ຢູ່ ພີ່ນ້ອງ, ໄປຮອດບ້ານເມືອງງອຍເກົ່າເນາະ. ໂອ້ ພີ່ນ້ອງ ຖ້າຝົນຕົກລົງມານີ້ອັນຕະລາຍເລີຍທາງນີ້. ຖ້າຝົນຕົກນີ້ຖືວ່າໄປບໍ່ໄດ້ແລ້ວເນາະ, ລົດໃຫຍ່ ລົດທີ່ບໍ່ມີໂຟວິນນີ້ໜ້າຈະຍາກລະ. ທາງເປັນທາງຂີ້ດິນແບບໜຽວໆເນາະ. ເຫັນພູຢູ່ທາງໜ້າພຸ້ນ ໜ້າຈະເປັນພູທີ່ວ່າເຮົາຈະໄປນີ້ ພີ່ນ້ອງ, ພູເຂົາໝອກວິວພອຍ. ຕາມທີ່ຈຳໄດ້ກະຄືມີທາງຂຶ້ນຢູ່ເຂດບ້ານນີ້, ບ້ານຢູ່ທາງໜ້ານີ້ແມ່ນບ້ານຫາດຊາວ ພີ່ນ້ອງ, ບ້ານຫາດຊາວ. ຍ່າງມາກະໄດ້ເຊັ່ນກັນ, ອອກຈາກໜອງຂຽວມາ ຍ່າງມາເຂດບ້ານນີ້. ແຕ່ກ່ອນໜ້ານັ້ນ ອຸ່ນໃຈກະເຄີຍຍ່າງມາ, ເຄີຍພານັກທ່ອງທ່ຽວຍ່າງມາທ່ຽວບ້ານນີ້. ບັນຍາກາດດີ ພີ່ນ້ອງ, ຍ່າງມາກະໜ້າຈະບໍ່ຮອດຊົ່ວໂມງບໍ ຕາມທີ່ຈຳໄດ້ ພີ່ນ້ອງ. ບັນຍາກາດຕາມທາງກະດີເລີຍແຫຼະ, ມີພູຜາປ່າໄມ້ລຽບແຄມແມ່ນ້ຳອູມາ. ຕອນນີ້ເຮົາກະເຂົ້າມາໃນບ້ານ ບ້ານຫາດຊາວ. ດຽວຈະມີທາງເຂົ້າ ໜ້າຈະເກືອບກາຍບ້ານໄປໜ້ອຍໜຶ່ງເນາະ, ມີທາງເຂົ້າຢູ່ທາງຂວາມື, ແຕ່ວ່າເພິ່ນຫາກມີປ້າຍໃຫຍ່ໆດອກພີ່ນ້ອງ. ອຸ່ນໃຈກໍມາດົນເຕີບແລ້ວ ຕອນເພິ່ນເປີດໃໝ່ໆເນາະ, ໜ້າຈະແມ່ນປີກາຍພຸ້ນບໍ. ຕ້ອງໄດ້ຂຶ້ນໄປຕື່ມພີ່ນ້ອງ ຂຶ້ນໄປຕື່ມໜ້ອຍໜຶ່ງ. ເຂດນີ້ກໍເປັນເຂດບ້ານເນາະ. ຈຸດຂຶ້ນໄປເບິ່ງວິວ ຫຼືວ່າໄປນອນ ໄປແຄມປິງເນາະ ໄປນອນເຕັນ ມີສອງຈຸດເນາະ ຢູ່ເຂດນີ້. ຈຸດໜຶ່ງກໍຄືໜ້າຈະແມ່ນພູຈະແລງເນາະ ແລ້ວອີກຈຸດໜຶ່ງເປັນພູເຂົາໝອກ. ແຕ່ວ່າມື້ນີ້ອຸ່ນໃຈຈະພາໄປພູເຂົາໝອກ ເພາະວ່າພູຈະແລງເພິ່ນວ່າລົດໃຫຍ່ຍັງຂຶ້ນໄປບໍ່ໄດ້ຕອນນີ້ ທາງອາດຈະລຳບາກຫຼາຍພໍສົມຄວນ ພູຈະແລງ ເພາະວ່າທາງມື່ນ. ມື້ນີ້ກໍຟ້າບໍ່ແດດພີ່ນ້ອງ ເປັນມືດໆມົວໆແບບນີ້ ແຕ່ວ່າກໍເລີ່ມແຈ້ງໜ້ອຍໜຶ່ງເນາະ ເຫັນທ້ອງຟ້າ ເຫັນທ້ອງຟ້າໜ້ອຍໜຶ່ງລະ. ຫຼັງຈາກກາຍບ້ານມາໜ້ອຍດຽວເນາະ ພໍດີຂຶ້ນມາຫົວພູນີ້ກໍມີປ້າຍໃຫຍ່ໆຢູ່ນີ້ເລີຍພີ່ນ້ອງ ລ້ຽວຂວາເຂົ້າໄປເລີຍ. ຕອນນີ້ໜ້າຈະເລີ່ມຂຶ້ນລະ ເລີ່ມຂຶ້ນພູແລ້ວພີ່ນ້ອງ. ເທົ່າທີ່ຈຳໄດ້ກໍຄືພູນີ້ຊັນພີ່ນ້ອງ ຖ້າຜູ້ໃດຂັບລົດບໍ່ຊຳນານໜ້ອຍໜຶ່ງນີ້ ອາດຈະມີສ່ຽວພີ່ນ້ອງເອີຍ. ແລ້ວຖ້າຫາກວ່າຝົນຕົກລົງມາ ຖືວ່າໄປບໍ່ໄດ້ເລີຍເນາະ. ຂຶ້ນໄປເລື້ອຍໆ ເລີ່ມຊັນແລ້ວພີ່ນ້ອງ ເລີ່ມຊັນລະ. ທາງນີ້ຍັງໃໝ່ໆຢູ່ ສະນັ້ນຖ້າຝົນຕົກລົງມາປຶບນີ້ພີ່ນ້ອງ ບໍ່ຢາກພັນລະນາເລີຍ ຄວາມມື່ນຫັ້ນນະເນາະ ຄວາມຊິມື່ນ ກໍຖືວ່າເປັນດິນໃໝ່ ທາງບຸກເບີກໃໝ່ເນາະພີ່ນ້ອງ. ຂຶ້ນໄປເລີຍ. ລົດເຮົານີ້ເປັນລົດທີ່ວ່າບໍ່ມີໂຟວິນເດີພີ່ນ້ອງເດີ ລົດທຳມະດານີ້ແຫຼະ. ຖ້າລົດມີໂຟວິນນີ້ອາດຈະຂຶ້ນງ່າຍກວ່ານີ້ເນາະ ອັນນີ້ບາງບ່ອນນີ້ອາດຈະຝີໜ້ອຍໜຶ່ງ. ວ້າວ ແຕ່ວ່າຍອມຮັບເລີຍ ຂຶ້ນໄປຮອດເທິງພຸ້ນແລ້ວວິວດີຢູ່ ວິວດີຢູ່ພີ່ນ້ອງ. ຄັ້ງທີ່ແລ້ວທີ່ອຸ່ນໃຈຂຶ້ນມາຈຸດນີ້ຕອນເພິ່ນກຳລັງບຸກເບີກ ອຸ່ນໃຈຂີ່ລົດວິບາກມາເນາະ ລົດຈັກຈະເປັນອອຟໂຣດເນາະ ຂຶ້ນໄປສະບາຍພີ່ນ້ອງ. ແຕ່ວ່າອັນນີ້ດິນກໍແຫ້ງແລ້ວເນາະ ເພາະວ່າສອງສາມວັນຜ່ານມາໜ້າຈະມີຝົນ ເພາະວ່າບາງບ່ອນບາງຈຸດທີ່ວ່າບ່ອນພຽງ ມີຂຸມມີບໍ່ຍັງມີນ້ຳຢູ່ ແຕ່ວ່າເທິງພູພີ້ແດດສ່ອງຕະຫຼອດ ກໍເລີຍວ່າດິນແຫ້ງພີ່ນ້ອງ ຂຶ້ນໄດ້ສະບາຍຢູ່. ແຕ່ກໍຄືອຸ່ນໃຈເວົ້າໄປ ຕ້ອງເປັນຄົນທີ່ວ່າເຄີຍຂີ່ລົດຂຶ້ນພູພີ່ນ້ອງ ຄັນບໍ່ຊັ້ນນີ້ກໍອາດຈະຫຍຸ້ງຍາກໜ້ອຍໜຶ່ງເນາະ ຊັນຫຼາຍ ບາງບ່ອນນີ້ຊັນແລ້ວກໍໂຄ້ງພ້ອມ. ເບິ່ງໄປນຳກັນພີ່ນ້ອງ ເບິ່ງຖະໜົນຫົນທາງໄປນຳກັນຈົນຮອດເທິງພຸ້ນລະເນາະ. ລໍຖ້າເບິ່ງຢູ່ເທິງພຸ້ນວ່າວິວຈະງາມປານໃດພີ່ນ້ອງເອີຍ. ຂຶ້ນໄປເລື້ອຍໆ ຖ້າຫາກວ່າທ່ານໃດມີເວລາຫຼາຍ ຍ່າງມານີ້ຄັກສຸດເລີຍພີ່ນ້ອງ ຍ່າງມາແລ້ວກໍເບິ່ງບັນຍາກາດຂຶ້ນໄປພ້ອມ ເພາະວ່າຕາມຂ້າງທາງນີ້ຈະເຫັນວິວດີໆ. ແຕ່ວ່າຕອນນີ້ອຸ່ນໃຈບໍ່ມີມືສາມາດຊິວ່າຈັບເອົາກ້ອງຖ່າຍອອກຈາກທາງຂ້າງເນາະ ເພື່ອເບິ່ງວິວໄດ້ພີ່ນ້ອງ. ລໍຖ້າເບິ່ງຢູ່ເທິງພຸ້ນນຳກັນເນາະ ແລ້ວກະອີກບາດຂາລ່ອງ ຂາກັບລົງມາ ອຸ່ນໃຈກໍຊິຖ່າຍລົງມາໃຫ້ເບິ່ງ ແຕກຕ່າງກັນແນ່ນອນເນາະ ຂາຂຶ້ນກັບຂາລົງ. ຂາລົງນີ້ຈະເຫັນວິວເນາະ ຖ້າເບິ່ງກັບໄປທາງຫຼັງນີ້ ໂອ້ຍ ວິວພີ່ນ້ອງເອີຍ. ແຕ່ວ່າຂຶ້ນໄປນີ້ຖືວ່າບໍ່ເຫັນລະ ທາງລຸ່ມພຸ້ນນະ. ໂອ້ ຈຸດນີ້ຊັນພີ່ນ້ອງ ຊັນຫຼາຍຈຸດນີ້ນະ. ແຕ່ວ່າກ່ອນເພິ່ນຈະໄດ້ທາງຂຶ້ນໄປແບບນີ້ກໍບໍ່ແມ່ນງ່າຍເດີນີ້ພີ່ນ້ອງເອີຍ. ໂອ້ ໂຄ້ງອີກບໍ່ນີ້ ພຸ້ນໆ ໃກ້ຮອດລະພີ່ນ້ອງ ຍັງບໍ່ໄກລະ ຈະຮອດຈອມພູເນາະ. ຂຶ້ນໄປເລື້ອຍໆ. ທ້ອງຟ້າເລີ່ມເປີດແລ້ວພີ່ນ້ອງ ຫວັງວ່າຄົງຈະມີແດດມື້ນີ້ ເພາະວ່າຕາມແຜນຂອງອຸ່ນໃຈກໍຄືຈະໄປນອນເບິ່ງທະເລໝອກຕອນເຊົ້າຂອງມື້ອື່ນ ມື້ອື່ນເຊົ້າ. ແລ້ວມື້ນີ້ກໍຕ້ອງໄດ້ເຫັນຕາເວັນຕົກດິນເນາະ ເປົ້າໝາຍກໍຄືຈັ່ງຊັ້ນລະພີ່ນ້ອງ. ກໍລອງໄປເບິ່ງເນາະ ວ່າຈະເປັນຈັ່ງໃດ. ເບິ່ງຢູ່ທາງໜ້ານີ້ໜ້າຈະສາມາດເບິ່ງອອກໄປທາງຊ້າຍມື ບ່ອນທາງໂຄ້ງນີ້ ດຽວຈະເອົາຖ່າຍໃຫ້ເບິ່ງພີ່ນ້ອງ ເບິ່ງພຸ້ນ ເຫັນແມ່ນ້ຳອູ. ວິວສຸດຍອດເລີຍ ສູງຊັນເນາະ ພູຜາປ່າໄມ້ອ້ອມຮອບພີ່ນ້ອງ ງາມສຸດໆເລີຍເນາະ. ຂຶ້ນໄປຕື່ມໜ້ອຍໜຶ່ງ ໜ້າຈະຮອດລະພີ່ນ້ອງ ໜ້າຈະຮອດລະ. ບ່ອນນີ້ ທາງນີ້ໝິ່ນຂະໜາດເນາະ ທາງຊ້າຍມືພີ່ນ້ອງ ເປັນເຫວເລິກລົງໄປເລີຍ ແລ້ວກະມີຈຸດທາງໜ້ານີ້ໜ້າຈະໂຄ້ງ. ໂອ້ ບ່ອນນີ້ໂຄ້ງແບບສຸດໆເລີຍ. ເບິ່ງໄປທາງລຸ່ມພຸ້ນ ສຽວພີ່ນ້ອງ ບ່ອນນີ້ໂຄ້ງແບບທົບຊອກເລີຍເນາະ ແລ້ວກະຊັນອີກ. ຂຶ້ນໄປຕື່ມຈັກໜ້ອຍໜຶ່ງ ໜ້າຈະຮອດລະພີ່ນ້ອງ. ໄປລໍລຸ້ນເບິ່ງຢູ່ເທິງພຸ້ນນຳກັນ. ຕ້ອງພະຍາຍາມຄ່ອຍໆເນາະ ບ່ອນຈຸດໂຄ້ງພີ່ນ້ອງ ຕາບໍ່ເຫັນ ຢ້ານມີລົດລົງມາເນາະພີ່ນ້ອງ ໂດຍສະເພາະລົດຈັກ. ຖ້າເປັນລົດໃຫຍ່ນີ້ເພິ່ນກໍຈະມີ ໜ້າຈະມີຄົນ ສັນຍານບອກເນາະ ຢູ່ເທິງພຸ້ນ. ບໍ່ຮູ້ວ່າຈັ່ງໃດພີ່ນ້ອງ ຄັນຖ້າມີລົດລົງມານີ້ ຈະເອກັນບໍ່? ຖອຍກໍຍາກສົມຄວນໄດ໋ນີ້. ດຽວສູງຂຶ້ນໄປເລື້ອຍໆ ພີ່ນ້ອງ ຮອດແລ້ວເນາະ ຢູ່ທາງໜ້ານີ້ແຫຼະ ໂຄ້ງຂຶ້ນໄປເນາະ ເຮັດໂຄ້ງທາງໜ້ານີ້ກໍໜ້າຈະຮອດແລ້ວນີ້. ລຽບເຫວເລີຍເນາະ ທາງຊ້າຍມືນີ້ເປັນເຫວເລີຍພີ່ນ້ອງ. ສຽວຢູ່ເນາະ ຜູ້ໃດຖ້າບໍ່ລຶ້ງຂັບລົດຂຶ້ນພູສູງແບບນີ້ກໍຖືວ່າສຽວເລີຍລະ. ລ້ຽວຂວາຂຶ້ນໄປຕື່ມ ຍັງບໍ່ຮອດເທື່ອບໍ? ຮອດແລ້ວ ເຫັນລະພີ່ນ້ອງ ເຫັນຕູບລະ. ໂອ້ ບໍ່ແມ່ນງ່າຍພີ່ນ້ອງເນາະ ບໍ່ແມ່ນງ່າຍ ກໍຖືວ່າຂຶ້ນໄດ້ສຳບາຍຢູ່ເນາະ ຖ້າຝົນບໍ່ຕົກ. ມີແຕ່ແບບຖ້າມີຊ່ວງຄົນມາຫຼາຍນີ້ເນາະ ອາດຈະສຽວໜ້ອຍໜຶ່ງ ຖ້າມີລົດຂຶ້ນໆລົງໆຫັ້ນນະເນາະ. ໂອເຄ ພີ່ນ້ອງ ຮອດແລ້ວ ຂຶ້ນມາຮອດເທິງແລ້ວເນາະ. ດຽວຈອດຢູ່ໃສເນາະ? ຂຶ້ນໄປຈອດຢູ່ເທິງນີ້ເນາະພີ່ນ້ອງ. ຈອດລຸ່ມນີ້ກໍໄດ້ເນາະ ຫຼືວ່າຈະຂຶ້ນມາຈອດຢູ່ທາງຊ້າຍມືເນາະ. ໂອເຄ ພີ່ນ້ອງ ຮອດແລ້ວ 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 ບໍ່ແມ່ນທຳມະດາເນາະ ໃຊ້ເວລາຕັ້ງແຕ່ຕີນພູ ຕັ້ງແຕ່ບ້ານຂຶ້ນມາຮອດນີ້ 10 ປາຍນາທີນະພີ່ນ້ອງ. ຮອດແລ້ວພີ່ນ້ອງ ຮອດແລ້ວ. ນີ້ຄືພູເຂົາໝອກວິວພອຍ. ດຽວໃຈຈະພາຍ່າງຂຶ້ນໄປຈຸດສູງສຸດຂອງວິວພອຍຈຸດນີ້ ເບິ່ງບັນຍາກາດລົງໄປ ໜ້າຈະເຫັນແມ່ນ້ຳອູ ໜ້າຈະເຫັນແມ່ນ້ຳອູ ແລ້ວກະພູຜາປ່າໄມ້ອ້ອມຮອບເລີຍແຫຼະພີ່ນ້ອງ 360 ອົງສາ. ອັນນີ້ກໍຈະເປັນເຕັນທີ່ວ່ານັກທ່ອງທ່ຽວສາມາດຂຶ້ນມານອນຢູ່ນີ້ໄດ້. ມື້ນີ້ເບິ່ງຊົງຄືວ່າຟ້າມືດໆມົວໆ ຄ້າຍຄືຝົນຊິຕົກລົງມາເນາະ. ຢ່າສູ່ຕົກເດີຝົນ ເພາະວ່າທາງຂຶ້ນມາກໍຄືເຫັນມື້ກີ້ພີ່ນ້ອງເອີຍ. ຖ້າຝົນຕົກລົງມາໜ້ອຍໜຶ່ງ ຖືວ່າຂຶ້ນລົງບໍ່ໄດ້ເລີຍ ໂດຍສະເພາະນີ້ລົດໃຫຍ່ເນາະ ລົດທຳມະດາ ບໍ່ມີວິນເນາະ ບໍ່ມີໂຟວິນ. ໂທ້ ວິວໄດ້ເລື່ອງຢູ່ພີ່ນ້ອງ ເຫັນລົງລຸ່ມພຸ້ນ. ດຽວມັນຈະມີຫ້າງຈຸດທີ່ວ່າຂຶ້ນໄປສູງສຸດ ດຽວໃຈຈະພາຂຶ້ນໄປຕື່ມໜ້ອຍໜຶ່ງ ຢູ່ເທິງນີ້ເລີຍພີ່ນ້ອງ. ອູໂນ່ຢູ່ຄົນລະອັນ ອູໂນ່ຢູ່ນີ້ກ່ອນ ອູໂນ່ຢູ່ນີ້ກ່ອນ. Hello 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 ເປັນຈັ່ງໃດ? Hello Hello ສຸດຍອດ ຫູດັບເລີຍ. ວິວດີຢູ່ບໍ່? ວິວດີຢູ່ບໍ່? ຢາກວິວດີຕ້ອງຂຶ້ນໄປເທິງ. ເບິ່ງ ລອງຂຶ້ນໄປຊັ້ນເທິງສຸດ ຈຸດສູງສຸດຂອງວິວພອຍ ວ່າເປັນຈັ່ງໃດ. ໂອ້ຍ ອາກາດມື້ນີ້ຢາກເປັນວ່າສີບົດໆໜ້ອຍໜຶ່ງເນາະ ທ້ອງຟ້າບໍ່ແຈ່ມໃສປານໃດ. ທາງທີ່ເຮົາຂຶ້ນມາ ແລ້ວກະຈຸດຕັ້ງເຕັນເນາະ ຈະມີເຕັນລຽບແບບນີ້ ແລ້ວກະແມ່ນ້ຳອູຢູ່ທາງໜ້າພຸ້ນ. ຂຶ້ນໄປທາງພຸ້ນກໍຂຶ້ນໄປຫາເມືອງງອຍ ແຕ່ວ່າຕອນນີ້ ທ້ອງຟ້າຄືວ່າເປັນສີມືດໆ ມົວໆ ໜ້ອຍໜຶ່ງ ບໍ່ແຈ້ງປານໃດ. ລົງໄປປຸບ ຖືກຫົວ. ໜອງຂຽວກໍຢູ່ຫຼັງຜາທາງໜ້ານີ້ເນາະ ໜອງຂຽວ ກໍຖືວ່າເຫັນວິວແບບລອບໆ ເລີຍພີ່ນ້ອງ. ເຖິງວ່າຈະບໍ່ສູງປານໃດ ແຕ່ກໍງາມ. ລໍຖ້າເບິ່ງ ບໍ່ແນ່ໃຈວ່າມື້ນີ້ຈະເຫັນຕາເວັນຕົກດິນບໍ່. ຫຼັງຈາກນັ້ນກໍຈະເບິ່ງທະເລໝອກມື້ອື່ນເນາະ ວ່າຈະເປັນຈັ່ງໃດ. ລອງໄປລໍລຸ້ນເບິ່ງນຳກັນມື້ອື່ນ ວ່າທະເລໝອກຈະມີບໍ່. ຄັນຖ້າຫາກວ່າມື້ທີ່ວ່າມີໝອກຫຼາຍໆ ມີທະເລໝອກກໍຈະລຽບນີ້ລະ ຕາມແຄມນ້ຳນີ້ລະ. ໂອເຄ ພີ່ນ້ອງ ກໍຊິປະມານນີ້ເນາະ. ສຳລັບວິດີໂອນີ້ ອຸ່ນໃຈກໍຊິຂໍຈົບໄວ້ພຽງສ່ຳນີ້ກ່ອນ ແລ້ວຈຶ່ງເຈີກັນຄລິບຕໍ່ໄປພີ່ນ້ອງນະ. ຈັ່ງໃດກໍເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ເຈີກັນຄລິບຕໍ່ໄປພີ່ນ້ອງ ສະບາຍດີ.